ໄປສະຫວັນ ໄປກັບບ່າວຕຽງ ເພິ່ນບໍ່ໄດ້ຍິງປ້າຍ ບໍ່ທັນໄດ້ຕອນນັ້ນ ພີ່ນ້ອງເອີຍເນາະ. ເລກຫຍັງ ເລກຮ້ອຍ. ໂອ້ ຄວາມດັນ ຄັບ ຕົວເຕັມ. ມີແຕ່ວ່າເຮົາຊິນັດລູກຄ້າເຂົ້າມາໃໝ່ໄດ້ບໍ່ ຫຼືວ່າຈັ່ງໃດ? ປະມານໝົດມື້ບໍ່? ດີໆ ທຳໃຫ້ສຳນັກ. ເອົາ ພີ່ນ້ອງເອີຍ ເປີດພາບມາບັດນີ້ ອໍ ຝົນກໍຕົກເລີຍ. ມາພີ້ເດີ ພີ່ນ້ອງເດີ ປາກຊ່ອງແດນໜາວ ມາທຳບຸນ ກໍຫິວເຂົ້າບາດນີ້ເນາະ. ຈາກການທຳບຸນມາແລ້ວເມື່ອຍ ແລ້ວກໍຫິວເຂົ້າ ແລ້ວກໍຊິອອກໄປພຸ້ນແຫຼະ ໄປເຊັກລົດເບິ່ງເນາະ ເພາະວ່າລົດກໍມີບັນຫາຄືຄວັນຫັ້ນແຫຼະເນາະ. ຊິໃຫ້ທາງ ແຈ້ງຢູ່ບໍ່ລູກ? ໃຫ້ທາງຮ້ານເພິ່ນເບິ່ງໃຫ້ເນາະ ເພາະມັນຄວັນ ເວລາເລັ່ງຄວັນໂຕວດໆນະ. ແຕ່ບ່າວນົງກໍປ່ຽນແລ້ວນ້ຳມັນເຄື່ອງເນາະ ປ່ຽນວານນີ້. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເນາະ. ຈະອອກເດີນທາງພຸ້ນແຫຼະ ເມືອເຊເນາະ. ກະແວະທຳບຸນກ່ອນໜ້ອຍໜຶ່ງ ອາບນ້ຳ ນຳລົດນຳລາງເນາະ. ພາແມ່ເຖົ້າເພິ່ນມາ ມາເດີ ກິນເຂົ້າ ນີ້ ອາຫານ ສຽບ ສຽງລົດ ລົດກໍຈະມີນ້ອຍ ສຽບໝູ ຊີ້ນໝູ. ເປັນວ່າເຈົ້າ ຊີ້ນໝູ ສຽບຊີ້ນໝູ ຂ້າງທາງ ພີ່ນ້ອງເອີຍເນາະ ກິນຂ້າງທາງ. ແຊບ. ມາ ສະບາຍດີເດີ ສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ສູ່ຄົນ ທັງລາວ ທັງໄທ ຕ່າງປະເທດ ກໍຂໍສະຫວັດດີ ສະບາຍດີເດີ ສູ່ຊ່ອງພໍ່ຫຼານຕາຄືເກົ່າຄືເດີມ. ມາກັບນັກຮ້ອງມື້ນີ້ ນັກຮ້ອງສຽງດີ ຮ້ອງເພງມ່ວນນະ. ຮ້ອງໃຫ້ເບິ່ງທ່ອນໜຶ່ງ ຮ້ອງເບິ່ງທ່ອນໜຶ່ງ. ເພງ ລືມຊື່ລະ ດອກນ້ຳຕາເດ້ ເພງບ່າວເຈັບຈ້ະ ບ່າວເຈັບ ບ່າວຈັນທະພອນ. ເອົາເບິ່ງ ລອງເບິ່ງ. ຕອນນີ້ກຳລັງກິນສຽບຊີ້ນຢູ່. ເອົາລອງເບິ່ງ. ລືມໝົດລະ ລະບາຍ ຄິດກ່ອນ ຄິດສັກພັກກ່ອນເນາະ. ເອົາເບິ່ງຈັກທ່ອນໜຶ່ງ ທ່ອນໜຶ່ງ. ເພງ ເພາະ ເຈົ້າລອງເວົ້າເບິ່ງ ສຽງ ບອກເພງພໍ່ຕຽງເອົາ ເພງພໍ່ຕຽງ ເພງອັນເອົາເພາະ ຫາກເຈົ້າບໍ່ມີໃຜ ຫາກເຈົ້າບໍ່ມີໃຜ ຢາກສະໝັກເປັນລູກໃຜແມ່ ນ້ອງຮັກອ້າຍຫຼາຍແທ້ໆ ຢາກຊິເປັນຄົນບໍ່ໃຈ ເປັນບຸນຂອງນ້ອງຫຼາຍໆ ມາເກັບກາເຟດອກຂອງອ້າຍ ແຕ່ນ້ອງບໍ່ແພ້ແລ້ວເຂົ້າມາແຕ່ງໄວໆ ກ່ອນຊິສາຍນໍອ້າຍ ຕອນນ້ອງບໍ່ ບໍ່ມີໃຜໄດ້ມາພົບພໍ້ແລ້ວ ຊິເກັບກາເຟດອກພູມໃຈ ຄູ່ແກ້ມໄປຫຼາຍ ຄູ່ແກ້ມໄປຫຼາຍ ຊິໄດ້ເປັນລູກໃພ້ແມ່ຢູ່ບໍ່ອ້າຍ. ອໍ ເພງແອມພອນບໍ່? ແມ່ນ. ຄວາມຮັກທີ່ຊອງກາເຟ. ມາ ກິນເຂົ້າກັນ ກິນຂ້າງທາງແຫຼະ ມາລົງກັນ ຕົບມື ຊົມເຊີຍ. ເອົາ ອິນທະຜະລຳ ແຊບ ກິນເຂົ້ານຳກັນນະ ບໍ່ໄດ້ນັ່ງ. ມາເດີພີ່ນ້ອງເດີ ກິນເຂົ້າເດີ. ໄປ ໄປ ທຳບຸນກ່ອນພີ່ນ້ອງ ກິນອີ່ມເລັກນ້ອຍນິດໜຶ່ງ. ພຸ້ນ ມາໄວເດີ ຍ່າງກ່ອນ. ຫວານມາກເລີຍ. ຫວານບໍ່? ແຊບບໍ່? ແຊບ. ຍົກໂປ້ ຍົກໂປ້ແຖມກ້ອຍ. ໄປ ຢູ່ໃສ? ແມ່ຢູ່ໃສ? ແມ່ໄປໃສ? ຫຶ? ຈະກິນຫຍັງ? ໝາກພະລຳ ແຊບ. ຫວານ. ຫວານບໍ່? ຫວານກອບ. ຫວານກອບເລີຍ. ຫວານຊ່ຳ ຫວານຊ່ຳເລີຍ. ໄກ່ເນາະ. ພີ່ນ້ອງເອີຍ ມາຍິງປ້າຍແລ້ວບັດນີ້ ໄປສະຫວັນ ໄປກັບບ່າວຕຽງ ເພິ່ນບໍ່ໄດ້ຍິງປ້າຍ ບໍ່ທັນໄດ້ຕອນນັ້ນ ພີ່ນ້ອງເອີຍເນາະ. ເລກຫຍັງ? ເລກຮອຍບໍ່? ເລກຮອຍ ພີ່ນ້ອງເອີຍເນາະ. ໄປຮອດສະຫວັນພຸ້ນ ບໍ່ໄດ້ໃສ່ປ້າຍໃສ່ຫຍັງພີ່ນ້ອງ. ງາມອີ່ຫຼີ ໃໝ່ໆໂລດ. ເຫັນຢູ່ບໍ່ລູກ? ຈັບໄວ້ນີ້ຕິ. ງາມ. ມັນຄວັນ ຄວັນແຮງເດ້ ບັນເລັງເບິ່ນບອນ. ຄວັນເປຍ ຄວັນດຳໂລດເດີ ມັນເປັນກ້ອນອອກມາ. ລົດເລັ່ງອອກຢູ່ບໍ່? ກະເລັ່ງອອກຢູ່ ແຕ່ວ່າຄວັນແຮງອີ່ຫຼີ. ຂອງການກວດ. ໂດຍ ນັ້ນແຫຼະ ບໍ່ໄດ້ມາເຊັກ ດຽວມັນໄກ. ໄປ ຍົກສູງໜ້ອຍໜຶ່ງ ພໍດີງາມເລີຍເນາະ. ລົດເພິ່ນ ໂອ້ ງາມອີ່ຫຼີ. ມານີ້ລູກ ໂອ້ຍ ລາຍຕາເລີຍ ມືກ້ອງກໍໄດ້. ມາເຊັກລົດກ່ອນພີ່ນ້ອງເນາະ. ໂອ້ ຄວາມດັນ. ຄັບ ປົກກະຕິເຮົາເລັ່ງມັນຊິປີ້ງ. ເລັ່ງບໍ່ປີ້ງ ປົກກະຕິນະ ມັນຮອບດຽວເລີຍ. ປົກກະຕິມັນມີຮອບເນາະ. ໂດຍ ໂດຍ. ມັນບໍ່ເປີດ ມັນບໍ່ປີ້ງໄດ້ ຂາບໍ່ເປີດ ຂາເຕະ ມັນແລ່ນອອກຢູ່ບໍ່ລົດ? ມັນເລກນັ້ນ ມັນບໍ່ຢາກແລ່ນອອກແຫຼະ ມັນຢາກອືດໆນັ້ນແຫຼະ. ເຮົາຕ້ອງທັງປືດ ມັນຈັ່ງສັ່ນ ໄປຕາມຮອບມັນ. ແຕ່ເວລາມັນເປີດ ມັນກໍປີ້ງ ມັນອະທິບາຍ ມັນກໍປີ້ງ ຮອບສູງມັນກໍເປີດ. ມັນ ແຕ່ເຮົາອອກໄປແລ້ວນະ ແຕ່ບໍ່ມີເວລາເຮົາຊິເຂົ້າມາ. ມັນຍາກດອກ ໂດຍ ມັນສົ່ງຮັບປະກັນຢູ່ເດ້. ໂດຍ ມັນເປັນແຕ່ຕອນນັ້ນແຫຼະ. ຕໍ່ມາມື້ນັ້ນກໍລືມບອກ ລືມບອກວ່າມັນຄວັນຫັ້ນນະ. ພ້າວເດ້ ມື້ນັ້ນພ້າວແດ່. ແຕ່ວ່າຄັນວ່າເຮົາເຊັກໄດ້ ຄັນວ່າມັນຫຼົ່ນ ຄັນມັນອັນນີ້ກໍເຊັກເຂົາຮູ້ວ່າມັນຍັງຫຼົ່ນບໍ່ ບໍ່ອາການຢູ່ ເພາະວ່າອ້າຍນ້ອງເຂົາມາຫຼາຍຄົນກໍຈົດແມ່ນວ່າເຮົາຍັງຕິດຄ້າງເຂົາ. ເວົ້າຂະໜາດນີ້ ເພາະວ່າຄັນເຮົາເຮັດໄດ້ ເຮົາກໍເຮັດເລີຍ. ເອີ ມີແຕ່ອັນດຽວນີ້ແຫຼະ. ເລີຍໃຫ້ນ້ອງເຮົາມາເອົາມາເບິ່ງກັນເດີ. ມັນຈະປ່ຽນນີ້ແຫຼະ. ໜ້າຕຳແໜ່ງມັນເປີດຕົວນີ້. ນີ້ຄັນໃດກໍໄດ້. ມັນບໍ່ເປີດໄດ້ບໍ່? ເອີ ບໍ່ໄດ້ເນາະພີ່ນ້ອງ. ມັນອືດເດ້. ແຕ່ມື້ອອກພຸ້ນແຫຼະ. ໄປ ພີ່ນ້ອງເອີຍ ຍິງ ມາຍິງປາແລ້ວກໍເຊັກໂຕຄວັນຫັ້ນແຫຼະ. ເອີ ຍິງປາແລ້ວກໍເຊັກຄວັນນຳ ປາຍກະພີ່ ພີ່ນ້ອງເອີຍ. ເອີຍ ຊ້ຳຊິໄດ້ປາຍກໍພໍດີເດືອນສອງເດືອນນີ້ແຫຼະເນາະ 2 ເດືອນ. ເອີ ນັ້ນນ້ອງເຂີຍບໍ່ທັນເອົາສ່ຳໃດ ເພິ່ນກໍຊິໄດ້ແຫຼະ. ເອີ ໜ້າຈະໄດ້ແຫຼະເນາະ. ໄດ້ແລ້ວມີແຮງບາດນີ້ ໄປໃສມາໃສມີແຕ່ແລ່ນໃບຂັບຂີ່ພີ່ນ້ອງເນາະ. ບ່າວນົງທັນມີ ແລ່ນບໍ່ທັນໄດ້ ຍັງຫາເງິນກ່ອນ ບໍ່ມີເງິນນັ້ນແຫຼະ ແລ່ນໃບຂັບຂີ່ກ່ອນ ພີ່ນ້ອງເອີຍເນາະ. ໂອເຄ ມີແຕ່ໃຫ້ເພິ່ນເຊັກອັນກ່ອນເນາະ ເຊັກຄວັນ ຄວັນເລັ່ງຄືມື້ນັ້ນ ຄວັນກົ້ມເລີຍ. ຢູ່ສະຫວັນນະເຂດ ຕອນເລັ່ງກົ້ມມາຖີບພີ່ນ້ອງ ເປັນ ປ່ຽນນ້ຳມັນເຄື່ອງຍັງດຳຫັ້ນນະ ເລີຍວ່າເທີໂບບໍ່ທຳງານເນາະ. ເທີໂບບໍ່ທຳງານກໍເລີຍວ່າດຳກົ້ມເລີຍ. ດົນບໍ່? ຕົວນີ້ເຮັດຕົວນີ້ນະ ມັນມີແຕ່ວ່າເຮົາຊິນັດລູກຄ້າເຂົ້າມາໃໝ່ໄດ້ບໍ່ ຫຼືວ່າຈັ່ງໃດ? ປະມານໝົດມື້ບໍ່? ນີ້ໆ ທຳໃຫ້ສອງນັດ. ໝົດມື້ບໍ່? ຕົວນີ້ດົນບໍ່? ນັດ. ຖ້າໝົດມື້ຊິມາມື້ອື່ນກໍໄດ້. ຖ້າມັນມາອັນ ມັນຕ້ອງປ່ຽນໃໝ່ ມັນແປງບໍ່ໄດ້ດອກ. ເອີ ກໍນັ້ນແຫຼະເຂົາວ່າ ເທີໂບມີແຕ່ປ່ຽນໃໝ່. ປ່ຽນອັນນີ້ ຖ້າມັນບໍ່ໄດ້ ວ່າຢາກມັນໄດ້ປ່ຽນນີ້ ປ່ຽນເລີຍບໍ່ໄດ້ບໍ່ມື້ນີ້? ມັນກໍບໍ່ຢາກມາຕິຫຼາຍເທື່ອ. ເຂົາວາງບໍ່? ແຕ່ນີ້ມັນກໍມີຂາຍຢູ່. ລອງໃຫ້ເຮົາໄປສັ່ງງານທາງເທິງ ມາສັ່ງເຂົາວາງ. ເພາະວ່າພວກທາງເທິງກໍກິນໜ້ອຍ ສາທິດຍັງວາງຢູ່. ຂອງມັນກໍບໍ່ມີເວລານະຊິມາ. ເອີ ມັນຕາຍຫັ້ນແຫຼະ ແປ້ງມັນກໍຍາກ ມັນຄິວອີກຈັກໜ່ອຍ ເຮົາມາໝາກມາຫຍັງ ມັນຊິນເດ້ ມັນເປັນຊິນ. ເທີໂບມັນຕາຍ ແຕ່ໃນເກມມັນນີ້ ຕົວວັດ ຕົວດຶງເທີໂບມັນນີ້ ມັນບໍ່ ມັນ ໂອ້ ມັນຕັນ ມັນບໍ່ແມ່ນເທີໂບຕາຍ ຕົວນີ້ນີ້ມັນຕາຍ. ມັນດູດບໍ່? ຕົວດູດມັນ. ຢ້ານສະໝອງເຂົາລ້ານຕັນ ລົມໝູນມັນກໍຄ່ອຍ. ເອີ ມັນຕັນ. ເອີ ຂອງເທິງເຂົາກໍວາງ ເຂົາແລ້ວແຕ່ລະ ມັນຫຼາຍຢູ່ພຸ້ນ ເຕັມ. ເຫັນລົງພື້ນ ແມ່ມັນ. ໄປ ໂອເຄ ພີ່ນ້ອງເອີຍເນາະ ເທີໂບມັນບໍ່ທຳງານເນາະ ເລີຍຄວັນດຳ ມັນດູດບໍ່ໄດ້ເນາະ ພີ່ນ້ອງເອີຍ. ມາເຊັກລົດ ບັດນີ້ຕອນນີ້ເພິ່ນແປງລົດ ຍັງແປງຢູ່. ບ່າວນົງຫິວເຂົ້າບາດ. ໂອ້ຍ ພຸ້ນແຫຼະຍ່າງ ຫຼັກ 8 ໂມງ ໄກເຕີບເດ້. ຍ່າງເລີຍບໍ່? ຍ່າງເລີຍ. ຍ່າງໄປເລີຍບໍ່? ໄປ. ໄຟແດງ. ໄປ ແລ່ນ. ເສັ້ນທາງຫຼັກ 8 ໃຊ່ແມ່ຢາກ ພຸ້ນມາແລ້ວ ມາແລ້ວ ເດ້ ມາແລ້ວ. ເພິ່ນຄົນດຽວບໍ່ມາ? ຮະ? ຈັກແຫຼະ ພີ່ນ້ອງເອີຍ ພາລູກພາເມຍມາທໍລະມານ. ເພິ່ນເຂົ້າໄປແປງລົດ ໄປເຊັກລົດຫັ້ນນະ ກໍເລີຍວ່າຫິວເຂົ້າ ບາດນີ້ວ່າຊິເຊັກ ເຊັກຄາວດຽວ ໄປມາດົນຊ້ຳບາດນີ້ເນາະ ເປັນຊົ່ວໂມງແລ້ວ ຍັງບໍ່ແລ້ວ. ໄປ ພຸ້ນແຫຼະ ຍ່າງໄປ ບໍ່ໄກດອກແມ່ເນາະ ປະມານ 100 ແມັດຊື່ໆນີ້ ນັບຮ້ອຍນີ້ແຫຼະ. ໂອ້ ເອວາກໍຍ່າງມາ. ຮະ? ໄປເນາະ ລົດໄດ້ຢູ່ເປົ່າ? ໃຫ້ລົດໄປກ່ອນ. ໄປທ່ານເບີຍ. ເອົາໄປໄຫນ? ຝົນຕົກແລ້ວ. ໄປພຸ້ນເດ້ ບໍ່ໄກດອກ ໃກ້ໆ. ໄປ. ໄປ. ໂອ້ ບາດນີ້ ໂອ້ຍ ເອວາ ເອົາ ຄືບໍ່ໃສ່ເສື້ອເອວາ? ມັນຮ້ອນບໍ່? ພີ່ນ້ອງເອີຍ ຊື້ຂອງຢູ່ຂອງກິນກ່ອນເດີ. ຮະ? ປີ້ງເປັດ ບໍ່ແມ່ນ ປີ້ງໝູອັນນີ້. ໄປ ນັ່ງເອົາແຫຼະ ພີ່ນ້ອງເອີຍ ໄປນັ່ງຕິ. ໂດຍ ກິນຫຍັງລະ? ເບຍ ເຝີ ເຝີ ຖ້ວຍເທົ່າໃດ? ມີ 40 50 ມີສ່ຳໃດ? ເຈົ້າອີຫຍັງ? ເອົາເຝີຫັ້ນແຫຼະຖ້ວຍໜຶ່ງ. ມີຫ້ອງນ້ຳບໍ່? ເດ ຫ້ອງນ້ຳໃຫ້ເຂົາ. ພໍ່ກິນຫຍັງ? ໃຜແດ່ກິນເຝີ? ພ້ອມ ເວົ້າໂລດແຫຼະເດີ ໜຶ່ງ ເຈາະເດ້ ກິນບໍ່? ເມຍຈ້ະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາຫົກ ຫົກຖ້ວຍ. ເອົາໂລດນາເວີຍ ກິນອີ່ມຢູ່ບໍ່ 40 ນີ້ໜ້ອຍດຽວ. ຢາກກໍກິນໂລດເນາະ. ຕະຫຼາດຫຼັກ 8 ພີ່ນ້ອງເອີຍເນາະ ຍ່າງມາປະມານ 100 ກວ່າກິໂລ ແມ່ນ 100 ເຫັນ 100 ກວ່າແມັດ ແມ່ນ 100 ກວ່າກິໂລ. ຫິວເຂົ້າກໍເລີຍເຂົ້າມາ ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳບາດນີ້ ແລ້ວກະຊິອອກເດີນທາງກັບບາດນີ້ພີ່ນ້ອງເນາະ. ໂອ້ຍ ລົດມີບັນຫາພີ່ນ້ອງເນາະ ມື້ອື່ນຍັງຊິມາແປງພີ່ນ້ອງເນາະ. ມາປະຢູ່ຮ້ານເພິ່ນ ເພິ່ນຊິເຊັກລະບົບຫົວສີດຫຍັງພຸ້ນແຫຼະພີ່ນ້ອງເນາະ. ມີບັນຫາລົດບ່າວນົງກໍໄດ້ ມີແຕ່ຊິມື້ອື່ນພຸ້ນແຫຼະພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳກ່ອນແລ້ວກໍກັບບາດ. ໂອເຄພີ່ນ້ອງເນາະ ຄລິບນີ້ມັນກໍຊິຈົບຄລິບນີ້ກ່ອນເດີພີ່ນ້ອງເດີເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ທຸກຄົນພີ່ນ້ອງເນາະ ພົບກັນໃໝ່ຄລິບໜ້າ. ອໍ ລົດໃຫຍ່ເລີຍ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ໄປ ບາຍບາຍ.